ສະບາຍດີ, ໜຶ່ງນາທີກັບຈອງໜ້ອຍ EP ນີ້ກໍຢູ່ທີ່ໂຮງໝໍແຂວງຈຳປາສັກ, ເຊິ່ງທາງຄະນະພັກຮາກຖານພະແນກສາທາລະນະສຸກແຂວງ ໄດ້ຈັດພິທີຮັບເອົາສະມາຊິກພັກໃໝ່ ແລະ ພິທີມອບຮັບບັດສະມາຊິກພັກ, ໂດຍໄດ້ມີການປະກາດມະຕິຮັບເອົາສະມາຊິກພັກໃໝ່ ເຂົ້າເປັນສະມາຊິກພັກຢ່າງເປັນທາງການ, ຫຼັງຈາກໄດ້ຜ່ານການຝຶກອົບຮົມ, ການປະເມີນ ແລະ ການພິຈາລະນາຢ່າງຮອບຄອບ ຕາມຫຼັກການ ແລະ ລະບຽບຂອງພັກ, ພ້ອມທັງໄດ້ມີພິທີມອບຮັບບັດສະມາຊິກພັກໃຫ້ແກ່ສະມາຊິກພັກສົມບູນ ເພື່ອເປັນຫຼັກຖານ ແລະ ຢືນຢັນໃນການເປັນສະມາຊິກພັກຢ່າງສົມບູນ. ເຊິ່ງໃນພິທີຄັ້ງນີ້ເປັນອີກບາດກ້າວໜຶ່ງທີ່ສຳຄັນໃນການເສີມສ້າງກຳລັງຂອງພັກໃຫ້ແຂງແຮງ ແລະ ຍືນຍົງ, ພ້ອມທັງສ້າງພະນັກງານຮຸ່ນໃໝ່ທີ່ເປັນພະນັກງານທີ່ມີຄຸນນະພາບ ເພື່ອຮັບໃຊ້ວຽກງານຂອງພັກ ກໍຄືຂົງເຂດສາທາລະນະສຸກໃນແຂວງຈຳປາສັກໃນອະນາຄົດນັ້ນເອງ.